ະບາຍດີເນາະທຸກຄົນ. ມື້ນີ້ກໍຊິມາຖາມວ່າທຸກຄົນເຊື່ອແບບເລື່ອງຜີສາງນາງໄມ້ບໍ່ ເລື່ອງເຮັດຂອງໃສ່ຖືກຂອງຄົນປະມານນີ້. ຄືຂ້ອຍກໍເຊື່ອເຄິ່ງບໍ່ເຊື່ອເຄິ່ງ ກໍເລີຍຢາກຖາມທຸກຄົນວ່າທຸກຄົນເຊື່ອບໍ່. ຄືເລື່ອງມັນມີຢູ່ວ່າ ໝູ່ຂ້ອຍເນາະ ບໍ່ຮູ້ວ່າຖືກຂອງບໍ່ ແຕ່ວ່າບາງຄົນກໍວ່າຖືກຂອງ ບາງຄົນກໍວ່າຕາຍຍ້ອນພະຍາດນີ້ແຫຼະ ບາງຄົນກໍວ່າຖືກຂອງພະມ້າຕາຍ. ແຕ່ຂ້ອຍກໍ 50-50 ເຊື່ອເຄິ່ງບໍ່ເຊື່ອເຄິ່ງ. ຂ້ອຍຖາມວ່າທຸກຄົນເຊື່ອເລື່ອງຜີສາງນາງໄມ້ບໍ່ເນາະ? ຖ້າທຸກຄົນຢາກຟັງກໍ ດຽວເມັ້ນວ່າເຊື່ອຫຼືບໍ່ເຊື່ອຈັກສອງຄົນນີ້ເນາະ. ນີ້ກໍຊ່ອງແລກເນາະ ຄລິບແລກທີ່ເຮົາອອກມາເລົ່າ. ກໍຢາກໃຫ້ເຮົາເລົ່າ ດຽວເຮົາກໍຊິອອກມາເລົ່າໃຫ້ຟັງວ່າເລື່ອງມັນເປັນ